ສະບາຍດີ. ຕໍ່ EP 2 ເຂົ້າໄປເວັບໄຊເລີຍ ໃຫ້ພິມຄຳວ່າເວັບ coachhub.com ຫຼັງຈາກນັ້ນມັນຊິບັງຄັບເຮົາໃຫ້ໃສ່ລະຫັດປະຈຳຂອງສູນຝຶກ ແລ້ວກະຄລິກໃສ່ເນາະ Remember ໃຫ້ມັນຈົດຈຳ ແລ້ວກະກົດ Sign in ລຽບຮ້ອຍ. ໃນໜ້ານີ້ຊິມີຢູ່ສອງຢ່າງ ໃຫ້ເລືອກຕົວທີສອງເນາະ ຕົວ Math Start ກົດປຶບ ມັນກະຊິມາຂາວຈານຜ່ານ ກະຊິເປັນຂໍ້ມູນທັງເບິດຂອງຈຳປີຈຳປາໃນປະເທດລາວເຮົາເນາະ. ແຕ່ປະເດັນຄືໄປຫາທີມທີ່ເຮົາໄດ້ລົງທະບຽນໄວ້ຫັ້ນເນາະ. ເດ ເຈີລະ ວຽງຈັນ. ສຳຄັນຄືຊື່ເດືອນເນາະ ທີ່ເຮົາກຳນົດຂຶ້ນຄືເດືອນ 8 ວັນທີ 10 ກະກົດ Enter ເນາະ Enter ເລີຍ. ແລກໆກະຊິບໍ່ມີຫຍັງເທື່ອ ໃຫ້ໄປຕື່ມຈຳນວນນາທີທີ່ເຮົາຊິຫຼິ້ນ ໃສ່ເລີຍ 90 ນາທີ ເພາະວ່າເຕະ 11 ຄົນເດ້. ດຽວຊິອະທິບາຍລະອຽດເລີຍເນາະ ສຳລັບແຕ່ລະອັນ. ກະຊິມີຢູ່ 11 ຢ່າງເນາະ ທີ່ເຮົາຕ້ອງເຂົ້າໃຈ. ຫ້ອງທີໜຶ່ງກະຄືໝາຍເລກຂອງນັກກິລາ, ຫ້ອງສອງຕຳແໜ່ງ, ຫ້ອງທີສາມຊື່ນັກກິລາ, ຫ້ອງທີສີ່ແມ່ນແອັດຊິດ, ຫ້ອງທີຫ້າແມ່ນໂກ, ຫ້ອງຫົກແມ່ນບັດແດງ, ຫ້ອງເຈັດບັດເຫຼືອງ, ຫ້ອງແປດປ່ຽນໂຕ, ຫ້ອງເກົ້າສຳລອງເຂົ້າ, ຫ້ອງ 10 ເປັນຈຳນວນການຫຼິ້ນຂອງນັກກິລາ, ຫ້ອງ 11 ແມ່ນເຣດຕິງຂອງນັກກິລາ 1 ຫາ 10 ຊິໃຫ້ເທົ່າໃດ. ຊິລອງຍົກຕົວຢ່າງໃສ່ສົມບັດເນາະ ເບີ 7 ນີ້ ແອັດຊິດໃນນາທີທີ 25 ແອັດຊິດໃຫ້ແສງອະລຸນເນາະ. ແນ່ນອນເນາະ ແອັດຊິດກໍຕ້ອງເວລາດຽວກັນເນາະ ໃນການຍິງປະຕູ ໃສ່ໄປເລີຍນາທີທີ 25. ບັດນີ້ເນາະ ເພິ່ນດີໃຈ ບັດນີ້ປະຕູແລກໃນຊີວິດ ກະສະຫຼອງຢ່າງໃຫຍ່ ແກ້ເສື້ອ ແລ່ນທົ່ວສະໜາມ. ກຳມະການກະຍົກບັດເຫຼືອງໃຫ້ ກະຊິລາວໆນາທີທີ 26 ເນາະ. ຄູ່ຝຶກກໍຕ້ອງແກ້ເກມ ບາດຕ້ອງໄດ້ປ່ຽນເນາະ ເອົາສຳລອງເຂົ້າ ກະປ່ຽນເພິ່ນອອກໃນນາທີທີ 27. ແລ້ວເຮົາຊິສັງເກດເຫັນການຫຼິ້ນຂອງລາວເນາະ ກະຊິຢູ່ 27 ນາທີ ມັນກະຊິສະຫຼຸບອອກມາໃຫ້ ແລ້ວໃຫ້ຄະແນນ 1 ຫາ 10 ໃຫ້ເທົ່າໃດ. ຊິລອງໃຫ້ 5 ເນາະ ເພາະວ່າຂາດສະມາທິໃນເກມວ່າຊັ້ນ. ບັດນີ້ເນາະ ມາເຕີມໃສ່ຫ້ອງຂອງສຳລອງເນາະ ເຂົ້າໃນທີເທົ່າໃດເນາະ ຕາມເກມຈິງ. ຍົກຕົວຢ່າງເຂົ້າໃນນາທີທີ 27 ໂປຣແກຣມກະຊິສະຫຼຸບເນາະ ຈຳນວນທີ່ນັກກິລາຫຼິ້ນກະ 63 ນາທີ. ແລ້ວບັດນີ້ເນາະ ຄູ່ແຂ່ງຕີສະເໝີ ເຮົາຊິເພີ່ມຢູ່ໃສບັດນີ້? ໃຫ້ຄລິກໃສ່ປຸ່ມບວກສີຂຽວເນາະ ຢູ່ຂວາມື. ຕົວຢ່າງຕີສະເໝີໃນນາທີທີ 30 ແລ້ວສະກໍຂອງຄູ່ແຂ່ງກະຊິຂຶ້ນເນາະ. ພໍດີຊິເບິດເວລາ ຄູ່ແຂ່ງຂຶ້ນນຳບັດນີ້ 2 ປະຕູຕໍ່ 1 ໃນນາທີທີ 45 ກະເພີ່ມໃສ່ເນາະ ຄືເກົ່າ. ຈົບ 90 ນາທີກະຊັບມິດ ກົດເລີຍເນາະ ປຸ່ມຂຽວ Yes. ເມື່ອຊັບມິດເສັດສິ້ນ ກະຖືວ່າເປັນການເສັດສິ້ນ ສາມາດກັບຄືນມາເບິ່ງໄດ້ເນາະ. ເມື່ອມີປະຊຸມ ເຮົາກະເປີດໜ້ານີ້ອອກມາ ກະຊິເຫັນຂໍ້ມູນນັກກິລາຄົບຖ້ວນ ໂດຍສະເພາະຈຳນວນການຫຼິ້ນຂອງນັກກິລາ. ຈາກນັ້ນເຮົາສາມາດດາວໂຫຼດຣີພອດ. ຈົບເນາະ. ຂໍຂອບໃຈ ລອງນຳໃຊ້ເບິ່ງ.